ຫວ່າງກີ້ນີ້ໄປໃສ່ນ້ຳມັນມາ ບໍ່ໄດ້ໄປໃສ່ຢູ່ປ້ຳໃດ ເພາະວ່າຢູ່ປ້ຳມັນກໍປິດເບິດ ເຂົາໃສ່ແຕ່ຕອນເຊົ້າ ບາງປ້ຳມັນເປີດເນາະ ກູບໍ່ມີເວລາໄປໃສ່ດອກ ກໍເລີຍວ່າໄປໃສ່ຢູ່ທາງນອກ ເຂົາກໍແບບວ່າເກລາຄານ້ຳມັນກັນຂຶ້ນຫັ້ນນະ ຕຸກບໍ່ຮອດເຕັມຫົວເສືອຊ້ຳນະ ຕຸກຫົວເສືອແຕ່ວ່າບໍ່ເຕັມ 120,000 ຕົວເອງຈຳເປັນຕ້ອງຂີ່ລົດເນາະ ມາຫາແຕ່ລະມື້ໄປສົ່ງເຄື່ອງສົ່ງຂອງ ກໍຈຳເປັນ ກໍເລີຍວ່າໃສ່ ບັດນີ້ກໍເລີຍຄິດກັບຕົວເອງຫຼິ້ນໆນະສູ ເຂົາກໍຮິດກັນຊື້ລົດໄຟຟ້າເນາະ ຊ່ວງນ້ຳມັນມັນຂຶ້ນນີ້ນະ ເຂົາກໍຮິດກັນຊື້ລົດໄຟຟ້າ ເປັນຫຍັງວ່າກູຄືບໍ່ຊື້ ຄືໃນໃຈໃດ ກໍເບິ່ງຢູ່ໃດ ຢາກໄດ້ຢາກຫຍັງຢູ່ ບໍ່ມີເງິນໃສ່ນ້ຳມັນແຫຼະຫັ້ນນະ ມັນແບບວ່າລາຄາມັນສູງ ບັດນີ້ມາຄິດເບິ່ງຊິຊື້ລົດໄຟຟ້າ ບໍ່ມີເງິນຊື້ລົດໄຟຟ້າອີກ ກໍເລີຍເປັນໂທດເນາະ ກໍເລີຍວ່າບໍ່ມີເງິນຊື້ຫຍັງຈັກຢ່າງ ກໍເລີຍວ່າຊິໄດ້ຍ່າງໄປແລ້ວບັດນີ້ ຊິຍ່າງໄປເດີ ໂຮງຮຽນຫັ້ນກໍຍ່າງໄປບັດນີ້